Alright. Hi, how are you today, everybody? Long time no see. So today we will continue to explain about verb again, as we have done already about action verbs, modal verbs. So today we will continue to explain about auxiliary verbs. ນະ ສະບາຍດີນະ, ມື້ນີ້ພວກເຮົາຈະມາອະທິບາຍກ່ຽວກັບ verb ຕົວທີສາມ ກໍຄືເຮົາສຳເລັດໄປແລ້ວສຳລັບ action verb ຫຼືວ່າ verb ທີ່ສະແດງການກະທຳ, modal verb ແມ່ນ verb ທີ່ເອີ້ນວ່າ verb ຊ່ວຍ ແລ້ວກໍ auxiliary verb. ມື້ນີ້ແມ່ນເຮົາຈະອະທິບາຍກ່ຽວກັບ auxiliary verb ຫຼືບາງຄັ້ງເຮົາຈະໄດ້ຍິນຕະຫຼອດ ແລະ ໄດ້ຍິນສະເໝີວ່າເປັນ linking verb ເນາະ. ສະນັ້ນເຮົາໄປຮຽນຮູ້ກັນເລີຍວ່າ linking verb ແມ່ນ verb ແບບໃດ? ເປັນຫຍັງຈຶ່ງເອີ້ນວ່າ linking verb? ສະນັ້ນເນາະ, what is a linking verb? Linking verbs connect the subject of your sentence to a noun or adjective that describes your subject. The noun or adjective is called the subject complement ເນາະ. ສຳລັບ linking verb ແລ້ວແມ່ນ verb ທີ່ມາປະສານ ຫຼືວ່າເຊື່ອມຕໍ່ລະຫວ່າງປະທານໃນປະໂຫຍກ ເພື່ອເຊື່ອມໂຍງຫາຄຳນາມ ຫຼື ຄຳຄຸນນາມເນາະ. ເຊິ່ງຄຳນາມ ແລະ ຄຳ adjective ຫຼືວ່າຄຳຄຸນນາມເຫຼົ່ານັ້ນໄດ້ຖືກເອີ້ນວ່າສ່ວນສົມບູນໃນປະໂຫຍກ. ມັນຈະເປັນສ່ວນສົມບູນຈັ່ງໃດ? ໃຫ້ເຮົາລໍຟັງໄປເບິ່ງເນາະ. ກໍຄື linking verb ຈະມີພວກນີ້ນະ, verb to be ແລ້ວກໍຈະມີ grow, seem, appear, remain, get, feel, sound, smell ແລະ ອື່ນໆ. ໃຫ້ພວກເຮົາສັງເກດເບິ່ງດີໆເນາະ ຫຼືວ່າ note ບັນທຶກໄວ້ເລີຍ ກໍຄື verb to be ສາມາດເປັນໄດ້ທັງ helping verb ແລະ auxiliary verb ເນາະ. ສະນັ້ນ ໂຕທີ່ນີ້ແມ່ນຂ້າພະເຈົ້າໄດ້ສອນໄປແລ້ວໃນຄລິບທີ່ຜ່ານມາ. ເຮົາໄປເບິ່ງກັນເລີຍ ໃນປະໂຫຍກເຮົາຈະເຮັດຈັ່ງໃດ ແລະ ຈະສ້າງຈັ່ງໃດຈຶ່ງວ່າເປັນ linking verb? ຮູ້ໄດ້ຈັ່ງໃດວ່າມັນຈຶ່ງເປັນ linking verb ໃນປະໂຫຍກ? ໄປຮຽນຮູ້ກັນເລີຍ. ໂອເຄເນາະ, ສຳລັບໂຕນີ້ເປັນ positive sentence ກໍຄືຂໍ້ທີໜຶ່ງແມ່ນ I am tired today ຫຼື I feel tired today. ເປັນປະໂຫຍກນີ້ເປັນຂຽນຄືກັນເນາະ, ຕ່າງແຕ່ຮູບແບບຂອງການນຳໃຊ້ linking verb ກໍຄື am ກັບ feel. ສະນັ້ນສອງອັນນີ້ເຮົາຈະຂຽນໂຕໃດກໍບໍ່ຜິດ. I am tired today ຂ້ອຍຮູ້ສຶກເມື່ອຍມື້ນີ້ ຫຼືວ່າ I feel tired today ກໍຄືຂ້ອຍຮູ້ສຶກເມື່ອຍເຊັ່ນດຽວກັນ. ແລະ ໂຕອື່ນໆ ກໍຄືມັນເຊື່ອມໂຍງຈັ່ງໃດ? ຄຳວ່າ I ໃນທີ່ນີ້ເປັນ subject ເນາະ ແລະ am ມັນເປັນ linking verb ໃຫ້ມາເຊື່ອມໂຍງກັບຄຳ adjective ເຫຼົ່ານີ້ ເຊັ່ນວ່າ tired today ໂຕນີ້ເນາະ ເປັນຄຳ adjective ຫຼືເຮົາຈະເອີ້ນວ່າ subject complement ສ່ວນສົມບູນໃນປະໂຫຍກ. ເປັນຫຍັງຈຶ່ງວ່າສ່ວນສົມບູນ? ຄືມັນຂາດບໍ່ໄດ້, ມັນຂາດ adjective ໄປ ມັນກໍບໍ່ມີຄວາມໝາຍ ຫຼືມັນຂາດຄຳນາມໄປ ມັນກໍບໍ່ມີຄວາມໝາຍ. ເຊັ່ນວ່າ we are plumbers ເຊັ່ນເຫຼົ່ານີ້ເນາະ, ຄຳວ່າ plumbers ໝາຍເຖິງຄຳນາມ ເຊິ່ງມັນ link ເຂົ້າກັບຕົວປະທານກໍຄື we ແລະ ອື່ນໆເນາະ. ໂອເຄ, ສຳລັບ verb ສາມຢ່າງຫັ້ນແມ່ນເຮົາໄດ້ຮຽນມາໝົດແລ້ວເນາະ. ແລະ ເຮົາຈະປິດພາກຄຳກິລິຍາພຽງເທົ່ານີ້ເນາະ ແລະ ມື້ອື່ນແມ່ນເຮົາຈະສືບຕໍ່ຄຳອື່ນໆເປັນຕົ້ນໄປ. ແລະ ມື້ນີ້ເຮົາມີໂຕພິເສດມາເພີ່ມເຕີມກໍຄື language plus noun, verb or adjective ຄຳນາມ ຫຼື ຄຳກິລິຍາ ຫຼື ຄຳ adjective ນະ ຫຼືວ່າຄຳຄຸນນາມ. ໃນທີ່ນີ້ຄຳວ່າ noun ຂຽນຄືກັນເນາະ ສອງອັນນີ້ ແຕ່ວ່າທຳໜ້າທີ່ຕ່າງກັນ ກໍຄືເປັນ noun ກັບ verb. ສະນັ້ນໂຕຄຳວ່າເປັນ noun ຈະອ່ານອອກສຽງຕ່າງ ກໍຄື tear ແປວ່ານ້ຳຕາ. ໂຕນີ້ເປັນ verb ແປວ່າ tear, tear ແປວ່າ verb ເນາະ. ຕົວຢ່າງວ່າ I tear my paper ຂ້ອຍຈີກເຈ້ຍຂອງຂ້ອຍ ຫຼື my tear is falling ນະ ນ້ຳຕາຂອງຂ້ອຍມັນກຳລັງຕົກ. Importance ເຮົາມາເບິ່ງ importance ກັບ important ເນາະ ກໍຄື importance ce ໃນທີ່ນີ້ຈະເປັນຄຳນາມ ແລ້ວກໍ ຕື່ລົງທ້າຍດ້ວຍ t ຈະເປັນ adjective. ສະນັ້ນມັນໃຊ້ແຕກຕ່າງກັນຢ່າງສິ້ນເຊີງເນາະ. Alright, thank you for today.